ຕັ້ງຕູ້ພີ່ນ້ອງ ບາດນີ້ຂັ້ນຕອນຕູ້ເບສນີ້ ເຮົາ Power Amp. ນີ້ຄືອາຫານສັດໃຫຍ່. ສະບາຍດີ ສະບາຍດີ ສະຫວັດດີ ສະບາຍດີທ່ານຜູ້ຊົມທີ່ເຂົ້າມາຮັບຊົມຢ້ຽມຊົມຄລິບສາລີອີກໜຶ່ງຈຸດ. ເອົາ ໃຫ້ເຫັນໜ້າສາລີນຳພີ່ນ້ອງ. ສະບາຍດີ. ມື້ນີ້ສາລີຢູ່ທີ່ບ້ານທີ່ມີງານພີ່ນ້ອງ ແຕ່ພະຍາຍາມອວຍກ້ອງຝັ່ງເຮືອນເຈົ້າສາວນີ້ເດີພີ່ນ້ອງເດີ ຊ່ວງຕົ້ນຄລິບ. ນີ້ຄືບ້ານຈັດສັນນາພູເຫຼັກເຂດ ອີກໜຶ່ງໝູ່ບ້ານ. ບ້ານນີ້ເປັນບ້ານທີ່ບໍ່ຫ່າງຈາກບ້ານສາລີເດີພີ່ນ້ອງເດີ. ແຕ່ວ່າງານແຕ່ງພິເສດກໍຄືເຈົ້າບ່າວຢູ່ທີ່ບ້ານຂະນີນ ມີຄວາມແຕກຕ່າງ. ຊິເກັບພາບພີ່ນ້ອງ ພະຍາຍາມລວບລວມພາບກິດຈະກຳໃນງານແຕ່ງໃນອີກໜຶ່ງງານ. ຄລິບຫຼັງກໍເປັນງານແຕ່ງ ແຕ່ວ່າຄລິບນີ້ກໍອີກໜຶ່ງງານ ງານແຕ່ງທາງບ້ານເຈົ້າສາວ ມີແຕ່ນສອງຊຸດ. ມື້ນີ້ພິເສດກໍຄືພວກເຮົາເອົາເຄື່ອງສຽງລົງກັບໝູ່ເພື່ອນສາລີທອງມິວສິກ ເຮືອນເຈົ້າສາວຫຼັງນີ້ລະທາງໜ້າ. ດຽວເຄື່ອງສຽງມາພີ່ນ້ອງ ເວລາຕອນນີ້ປະມານ 1 ໂມງ 12 ຈະເຂົ້າ 1 ໂມງແລ້ວລະ. ດຽວພາໄປເບິ່ງທາງເຮືອນຄົວ ຫຼືວ່າເຮືອນໄຟ ເຂົາທຳອາຫານກັນຢູ່. ອັນນີ້ເຂົາດັງໄຟເດ້ ກຳລັງຢູ່ໃນຂັ້ນຕອນອັນເຂົາທຳອາຫານທີ່ທາງເຂີຍເພິ່ນເອົາມາໃຫ້ ກໍຄືໄກ່ແລະໝູ. ເຂົາເລີ່ມດຳເນີນການທຳອາຫານນີ້. ອັນນີ້ກໍເປັນເຕົາໄຟ ຜູ້ຍິງຜູ້ຊາຍຮວມຕົວພາກັນທຳຢູ່ຄົວກິນອາຫານໃນຈຸດນີ້. ໂຕນີ້ໄກ່ນີ້ ນີ້ເດ້ ເຂົາທຳອາຫານໃນແບບນີ້ເລີຍ ກໍຄືໄກ່ ຮວມຕົວພາກັນເຮັດອາຫານແບບນີ້. ເຂົາທຳອາຫານພີ່ນ້ອງ ກໍຄືໄກ່ ໄກ່ຫຼາຍໂຕເດ້ 10 ກວ່າໂຕພຸ້ນແຫຼະ ແລ້ວກໍມີໝູພ້ອມ. ຮີດຄອງປະເພນີພີ່ນ້ອງ ບາງງານນີ້ຖືວ່າເຫັນຈຸດທີ່ມີການເກີດຂຶ້ນ ກໍຄືທຳອາຫານ ແລະ ກຽມແບບນີ້. ແຕ່ວ່າບາງຄລິບສາລີກໍບໍ່ໄດ້ທັນຖ່າຍ ມັນຈະມີບາງຊົ່ວໂມງບາງເວລາທີ່ເກີດຂຶ້ນພາບນີ້ພີ່ນ້ອງ. ແຕ່ວ່າສິ່ງທີ່ເກີດຂຶ້ນນີ້ກໍຄືໃນງານ ງານນີ້ລະ ທີ່ເຂົາຈັບໃນມືນັ້ນກໍຄືໄກ່ເດ້ ລວກ ແລ້ວກໍຖອນຂົນຕ່າງໆ ແລ້ວກໍຂັ້ນຕອນສຳເລັດເປັນຊີ້ນເປັນເນື້ອແບບນີ້ລະ. ນີ້ເດ້ ນີ້ຍັງເປັນໂຕແບບນີ້. ດຽວເກັບພາບທາງເຮືອນເຈົ້າສາວພີ່ນ້ອງ ດຽວເຄື່ອງສຽງມາ ເຄື່ອງສຽງມາ ດຽວເຄື່ອງສຽງມາກໍຈະໄດ້ເກັບພາບຫຼາຍຢ່າງໄປນຳ. ນີ້ກໍກຸ່ມຜູ້ຍິງ ໝໍ້ໜຶ້ງເຂົ້ານີ້ ໝໍ້ໃຫຍ່ໆ ເຂົາເຮັດກັນແບບນີ້ ເຂົາເຮັດກັນແບບນີ້ນະ ໜຶ້ງເຂົ້າໂດຍໝໍ້ໃຫຍ່ໆ ແບບນີ້ ເຂົາວ່າສຸກກໍຫຼາຍໂລເຕີບຫັ້ນແຫຼະ. ເຜົາໄກ່ຢູ່ທາງນີ້ ອ້າຍເພິ່ນເອົາ. ຫຼາຍຢ່າງນະພີ່ນ້ອງ ສິ່ງທີ່ເກີດຂຶ້ນໃນງານ ລວບລວມພາບຄືກັນ ໃຫ້ FC ໄດ້ຊົມ. ເຮົາມາເບິ່ງຕະຫຼາດຕາລີໃນຊ່ວງກາງຄືນພຸ້ນແຫຼະ ເຂົາເອົາເຄື່ອງມາຂາຍ ແຕ່ວ່າຕອນນີ້ຍັງແດດ ທີ່ມີຢູ່ຮ້ານນ້ອຍໆ ຮ້ານໜຶ່ງນີ້ ບໍ່ຮູ້ວ່າເພິ່ນຂາຍຫຍັງ ມາເບິ່ງນຳກັນນີ້. ຂາຍອັນນີ້ເນາະ ມີຮອດດອກ ກະແລັມພ້ອມບໍ່? ກະແລັມໜຶ່ງ ມີກະແລັມພ້ອມ. ມີກະແລັມ ມີອັນນັ້ນຫຼາຍໆຢ່າງນະ ເພິ່ນເອົາມາຂາຍ ວາງຂາຍໃນແບບນີ້ເລີຍ. ດຽວຕູ້ມາຍັງອີກ 20 ນາທີ ຊົ່ວໂມງຕໍ່ເນື່ອງ ນາທີຕໍ່ເນື່ອງນີ້ ຊິຕັ້ງຕູ້ຢູ່ໃນທາງໜ້າເວທີ ກໍຄືຈຸດນີ້ແຫຼະ ພວກເຮົາຊິເອົາເຄື່ອງສຽງລົງມື້ນີ້. ເປັນງານແລກຂອງປີໃນບ້ານນີ້ນະ ສຳລັບເອົາເຄື່ອງສຽງລົງບາດນີ້. ວົງໝູ່ເພື່ອນສາລີທີ່ເຄີຍອອກຄລິບຫຼາຍເທື່ອນັ້ນແຫຼະ ເຮືອນເຈົ້າສາວ. ເ ຢູ່ໃນຕາລາງນີ້ກໍມີຜູ້ຄົນມາຮວມຕົວຄືກັນ ເຈົ້າບ່າວບ້ານຄະນີ ນີ້ເນາະພີ່ນ້ອງເນາະ. ບັດນີ້ສາລີຍັງຢູ່ຂັ້ນຕອນທຳອາຫານນະພີ່ນ້ອງ ຕອນນີ້ລວບລວມພາບ ລວບລວມພາບໃນຈຸດນີ້ ເຂົາເອົາໄປຕົ້ມ ເພິ່ນເອົາໄປຕົ້ມໝໍ້ໜຶ່ງ ໝໍ້ໄກ່ອັນໜຶ່ງ ໝູສອງໝໍ້ ດັງໄຟແບບຂຸດນະ ຂຸດ ກໍຂຸດເປັນຂຸມໆແບບນີ້ ແລ້ວກໍພາກັນດັງແບບນີ້ ງ່າຍກວ່າ ເບລີຄັກດະ. ເຕຍກິທາງຕົ້ນເປືອງ ອຸ້ຍ ທາງອັນຫ້າງເຮົາ ເອົາ ໂອເຄ ໂອເຄ ບາດນີ້ ຄວາຍ ຄວາຍດຳເນີນການພິທີນັ້ນແຫຼະ ກຳລັງລ້າງນ້ຳ ອາບນ້ຳຄືກັນ ອາກາດຮ້ອນ. ຄວາຍລ້ຽງຂ້າງໃນເນາະ. ຄວາຍທີ່ທັງເຄີຍ ກໍຊິໜຶ້ງດ້ວຍໝໍ້ໃຫຍ່ໆແລ້ວບັດນີ້ເດ້ ຂັ້ນຕອນໜຶ້ງເຂົ້າ. ສາລີຢູ່ເບື້ອງຫຼັງການເຮັດວຽກກໍຄືທາງແມ່ຄົວເພິ່ນ. ເຂົາກຳລັງຕາໜ້າ ໜຶ້ງດ້ວຍໝໍ້ໃຫຍ່ໆແບບນີ້ ຖ້າວ່າສຸກກະສຸກຫຼາຍ ຫຼາຍໂລເຕີບມາແຫຼະ ເພື່ອຊິໄດ້ກິນ ເພື່ອຈະຮັບປະທານອາຫານ ແຂກຄົນໄດ້ຮ່ວມມາງານ ໃນງານນີ້ ເຂົ້າໜຽວພີ່ນ້ອງ ເຂົ້າໜຽວ. ເອົາ ບາດນີ້ ລົດເຄື່ອງສຽງມາແລ້ວ ບາດນີ້ພີ່ນ້ອງ ນີ້ ຊິໄດ້ຕິດຕັ້ງຕູ້ ບາດນີ້ ທີມງານພວກເຮົາຊິໄດ້ຕິດຕັ້ງຕູ້ໜ້າເວທີນີ້ລະ ທາງໜ້ານີ້ລະ. ຕູ້ມື້ນີ້ລົງບໍ່ຫຼາຍເດີພີ່ນ້ອງເດີ ສາລີເອົາຂຶ້ນໄປເມື່ອກີ້ 6 ຄູນ 6 ຊິວາງຕູ້ໃນຈຸດນີ້ລະ ລົດກຳລັງຖອຍເຂົ້າມາ ເຄື່ອງສຽງມາແລ້ວພີ່ນ້ອງ ເອົາລົງເຄື່ອງສຽງກ່ອນເດີພີ່ນ້ອງ ສາລີຊິເກັບພາບຫຼາຍໆຢ່າງໄປນຳ ແຕ່ວ່າຂັ້ນຕອນຕິດຕັ້ງຕູ້ນີ້ ສາລີກໍຖືວ່າທຳງານວຽກທີ່ກ່ຽວກັບລະບົບສຽງ ລົງສາຍໄຟ ຕໍ່ສາຍໄຟ ຕໍ່ເຄື່ອງປຸງຕ່າງໆ ເລີຍຄ່ອຍໆເກັບພາບຫຼາຍໆຢ່າງໄປນຳໃນງານ ງານນີ້. ເອົາ ໄປຍັງບັດນີ້ ເອົາລົງ power amp power ຕັ້ງຕູ້ພີ່ນ້ອງ ບັດນີ້ຂັ້ນຕອນຕູ້ເບສນີ້ ເຮົາລົງໄປແລ້ວສີ່ໜ່ວຍ ລວມທັງໝົດນີ້ຫົກໜ່ວຍ ສຳລັບຕູ້ເບສເດີ ກາງກໍຫົກ ກາງຫົກ ສາມໜ່ວຍຫົກດອກ ກາງ ເຂົາຊ່ອຍກັນນະພີ່ນ້ອງ ນີ້ແຫຼະໃນງານນີ້ ກໍຄືພີ່ນ້ອງທາງເຈົ້າພາບຝ່າຍຍິງ ຫຼືວ່າທາງເຈົ້າສາວນັ້ນແຫຼະ ຊ່ອຍກັນເຮັດວຽກຫຼາຍໆຢ່າງ. ເປັນງານໜຶ່ງທີ່ວ່າສາມັກຄີ ອ້າວ ໂກບເນີຍ ອ້າວ ບໍ່ວ່າຈະກ່ຽວກັບເຄື່ອງສຽງ ໄປຈັດເລີຍ. ອັນນີ້ເອົາລົງຕູ້ເດີພີ່ນ້ອງເດີ ເອົາລົງຕູ້ນີ້ຖືວ່າຕັ້ງໄດ໋ ຂັ້ນຕອນຕັ້ງທີ່ສາລີເກັບພາບຕໍ່ເນື່ອງ ຕໍ່ເນື່ອງ ຕັ້ງແລ້ວໆ ພີ່ນ້ອງ ມີແຕ່ຂັ້ນຕອນເປີດ ຫຼືວ່າປ່ອຍສັນຍານສຽງ ຕໍ່ໄຟເຂົ້າມາແລ້ວພີ່ນ້ອງເນາະ ຕອນນີ້ຢູ່ໃນຂັ້ນຕອນຕໍ່ໄຟຕ່າງໆ ສຽງກາງຫົກດອກ ແຫຼມ ແຫຼມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແຫຼມເຈັດ ມີເບສຫົກ ວອຍຫ້າທັງໝົດເດີພີ່ນ້ອງ ພວກເຮົາໃສ່ນີ້ກໍຄືວອຍຫ້າທັງໝົດ. ໜ່ວຍນີ້ນີ້ດອກໄອບາ ອັນໜ່ວຍນີ້ກໍດອກໄອບາ ສ່ວນສາມສີ່ໜ່ວຍນີ້ດອກຕ່າງກັນ ແຕ່ວ່າເປັນວອຍຫ້າທັງໝົດຫົກດອກ. ການຕໍ່ການຄວງທາງຫຼັງ ດຽວພາໄປເບິ່ງກ່ອນ. ສາລີເປັນຄົນຕໍ່ນີ້ເດ້ ຕໍ່ທາງຫຼັງແບບນີ້. ອັນນີ້ໄປທີ່ແອມຂ້າງໜຶ່ງ ກໍຄືແຊນແນວລະສອງດອກພີ່ນ້ອງ ເພາະວ່າແອມມີສີ່ແຊນແນວ ແຕ່ວ່າແຊນແນວໜຶ່ງວ່າງບໍ່ໄດ້ໃສ່. ດຽວພາໄປເບິ່ງທາງເຄື່ອງປຸງພ້ອມ ເພາະວ່າບາງທ່ານເພິ່ງເຂົ້າມາແລກໆ ຫຼືວ່າບໍ່ເຄີຍເຂົ້າມາຊົມຊ່ອງສາລີ ຣີວິວໃຫ້ FC ໄດ້ຊົມນີ້ເດ້. ໂມໂນ ພວກເຮົາຫຼິ້ນເປັນລະບົບໂມໂນນີ້ເດ້. ເສັ້ນນີ້ໄປທີ່ລຳໂພງສອງດອກ ອັນນີ້ລຳໂພງສອງດອກ ແຊນແນວໜຶ່ງບໍ່ໄດ້ໃສ່. ແລ້ວກໍຕໍ່ໄປທີ່ຄອດ ຕົວນີ້ຄັບກາງ ຕົວນີ້ NPE 1800 ມີມິກເຊີ ມີຄອດ ມີປັກໄຟ ຫຼາຍໆຢ່າງນະພີ່ນ້ອງນະ ມິກເຊີ ຢາມາຮາ MG 12 ນີ້ເດ້ ແລ້ວກໍຕົວນີ້ຄັບກາງ 1800 ນີ້ NPE ຄັບກາງ ແລ້ວກໍ EQ ຄອດນີ້ ດຽວຊິອະທິບາຍຫຼາຍໆຢ່າງໃຫ້ FC ໄດ້ຊົມລະບົບເຄື່ອງສຽງພີ່ນ້ອງເນາະ ກໍຄືຄອດນີ້ໃສ່ແຕ່ເບື້ອງນີ້ ແຕ່ວ່າຄອດລຸ່ມນີ້ໃສ່ ຄອດຊັ້ນລຸ່ມນີ້ໃສ່ແຕ່ເບື້ອງນີ້ ຄັບເບສສຳລັບຄອດ ແລ້ວກໍ EQ ນີ້ໃສ່ແຕ່ຊັ້ນດຽວ ຄັບເບສ ແລ້ວກໍຄັບກາງນີ້ ຄັບອີກຄອດໜຶ່ງຂອງແບຣນຊັນຊາວ ສາລີຊື້ມາດົນແລ້ວລະນີ້ ເກືອບປີແລ້ວ 2-3 ເດືອນທີ່ຜ່ານມານີ້ແຫຼະພີ່ນ້ອງ ກໍບໍ່ດົນເນາະ. ຄັບກາງແຫຼມ ຕົວນີ້ລະບົບສອງທາງຂອງເຮົາຫຼິ້ນ ຕົວນີ້ປັບຄວາມຖີ່ແຫຼມ ຕົວນີ້ກັບປັບຄວາມຖີ່ກາງ ແລະ ຕົວນີ້ເບສ ແຕ່ວ່າບໍ່ໄດ້ໃສ່ເບສ ປັກໄຟນີ້ໃສ່ພີ່ນ້ອງນີ້ ອັນນີ້ຄອດສຳລອງ ຊັ້ນເທິງ EQ ນີ້ບໍ່ໄດ້ໃສ່ ຊັ້ນລຸ່ມ ຊັ້ນລຸ່ມໃສ່ ຊັ້ນເທິງນີ້ບໍ່ໄດ້ໃສ່ ປະມານນີ້ແຫຼະ. ແລ້ວຕົວນີ້ຄັບເບສ ມາຕິນ 42,500 ວັດ ຕົວນີ້ໃສ່ແຕ່ສາມແຊນແນວ ນີ້ແຫຼະເຄື່ອງປຸງຂອງເຮົາ ແລ້ວກໍມີໝໍ້ຍົກ ນີ້ ເອົາ ຫຼາຍໆຢ່າງ ບາດນີ້ທາງພຸ້ນກໍສຽງລົດເຂົາອະນາໄມທາງຢູ່ໃນງານ ພີ່ນ້ອງໄດ້ເກັບພາບຕໍ່ເນື່ອງ. ເປີດລະບົບແລ້ວບາດນີ້ ເປີດລະບົບສຽງ ມີແຕ່ຊິປ່ອຍສຽງແລ້ວບາດນີ້ເລີຍ ຖ້າສຽງເຂົ້າມາພີ່ນ້ອງ ໄດ້ອັບເດດຫຼາຍໆຢ່າງ ຂັ້ນຕອນສຸດທ້າຍທ້າຍສຸດ ກາງຄືນ ແລະ ມື້ອື່ນ ຊ່ວງສຸດທ້າຍກໍຄືສົ່ງເຈົ້າສາວໄປທີ່ບ້ານຂະນິນພຸ້ນແຫຼະ ບ້ານເຈົ້າບ່າວ. ສາລີຂຶ້ນໄປໃນເຮືອນນະຕອນນີ້ ພາມາເບິ່ງທາງເຮືອນຄົວ. ເຂົາກຳລັງທຳອາຫານເນາະ ຊຸນລະມຸນເນາະ ຄົນຫຼາຍຕອນນີ້. ນີ້ຄືອາຫານສັດໃຫຍ່. ແທ້ຈິງມືຄີບອດ. ຍັງບໍ່ຄົບວ່າຊັ້ນເນາະ. ແຕ່ທາງຝ່າຍເຂີຍເຮົາເປັນຈັ່ງໃດ? ອອກມາອີກເດີ ຍັງບໍ່ຄົບເດີທາງຝ່າຍເຂີຍເດີ. ບັນຍາກາດຕອນກາງຄືນ ທາງຝ່າຍເຂີຍ ທາງຝ່າຍເຂີຍ ຍັງອີກສອງສາມທ່ານເນາະ. ລາຍຊື່ເພິ່ນກໍບໍ່ໄດ້ຂຽນໃຫ້ພີ່ນ້ອງເອີຍ. ຈັດຮອບເຈົ້າສາວເຈົ້າບ່າວ. ຊອກໃຫ້ແດ່ ຊອກໃຫ້ແດ່ເນາະ. ສາມທ່ານ ໂອ້ຍ ຢ່າຟ້າວຖ່າຍໂຄສົກຫຼາຍ ໂຄສົກອາຍຜູ້ສາວເດ້. ຮອບປະຖົມມະເລີກ. ສາມີຄືດອຍຕາ ພັນລະຍາຄືດອຍແກ້ວ ຮັກກັນແລ້ວ ງານວ່າຊັ້ນເນາະ. ນຳໜ້າພາທາງແມ່ນທ່ານ ສີວິໄລ ບໍ ພ້ອມດ້ວຍພັນລະຍາ ແລະກໍເຈົ້າພາບທາງຝ່າຍຊາຍນີ້ ທ່ານກະລິກ ວ່າຊັ້ນເນາະ. ສາລີຢູ່ເບື້ອງນີ້ ບັດນີ້ທາງນີ້ ທາງດ້ານຫຼັງ ເຂົາເອົາເຄື່ອງມາຂາຍນີ້ ຄົນຫຼາຍເດ້ ແຕ່ວ່າໃນພາບມັນຈະມືດໆ. ດຽວອວຍກ້ອງຝັ່ງຮ້ານກ່ອນນີ້ ເພິ່ນຂາຍເຄື່ອງ ຂາຍກັນແບບນີ້ເລີຍບັດນີ້. ເອົ້າ ມີຂອງກິນຫຼັກໆເລີຍ ມີລູກຊີ້ນ ມີກຸ້ງ ມີຫຍັງນີ້ ຫຼາຍໆຢ່າງບັດນີ້. ເອົ້າ ດຽວສາລີຊິຊື້ກິນໂຕນີ້ກ່ອນ. ອັນນີ້ກຸ້ງເທົ່າໃດລອຍ? ໂຕນີ້ເທົ່າໃດ? 13,000. 3,000 ບໍ່? ດຽວຢືມກິນເບິ່ງກ່ອນເດີ. ກິນໄປນີ້ເລີຍບໍ່? ຈີມ ຈີມ ໄປເດີ. ຢືມກິນກ່ອນ. ຄົບແລ້ວບັດນີ້ ຄົບນ້ອງສາວວ່າຊັ້ນ. ບາງນີ້ເພິ່ນປີ້ງກັນຢູ່ນີ້ ລູກຊີ້ນ. ຄົນຕຸ້ຍຄົນອ້ວນກໍມີ ຄົນຈ່ອຍກໍມີວ່າຊັ້ນ ຄົບໄດ້. ເອົາ ເຊີນທ່ານຊົມເດີ. ດ້ານໜ້າວ່າທາງເພິ່ນທ່ານຊົມ ເອົາເຄື່ອງມາຂາຍ. ໂອ້ ຫຼາຍ ຄືນຄົນເລີ່ມມາ. ເບິ່ງເຂົາຂາຍເຄື່ອງນີ້ ເພິ່ນຂາຍກັນແບບນີ້ນີ້ ຕອນກາງຄືນ. ເຈົ້າ ຕັ້ງໂຕະ ແລ້ວກໍຂາຍແບບນີ້ ມີທັງຂະໜົມ ມີທັງຂອງກິນຢູ່ ຂອງກິນນຳນີ້ ມີລູກຊີ້ນນຳ. ເອົາແບບຊ້າໆກ່ອນ ເພິ່ນວ່າ ຄັນໄວຫຼາຍນີ້ມັນທົນບໍ່ໄດ້ວ່າຊັ້ນເນາະ. ເພິ່ນຂາຍກະແລັມພ້ອມບັດນີ້. ທາງຫຼັງນະກໍເປັນຕູ້ ທາງໜ້ານະ ທາງໜ້າພີ່ນ້ອງ. ສຽງເພງປະກາດ ໂຄສົກປະກາດຢູ່ ໂຄສົກ. ເອົາ ຄົນໄປລໍກ່ອນ. ເພິ່ນຂໍເດ້ງໄດ້ເທົ່າກີ້ ອອກມາແລ້ວໜຶ່ງແໝວຊັ້ນເນາະ. ຂາຍກະແລັມ. ເອົາ ຍັງອີກ ຍັງບໍ່ຄົບເດີພີ່ນ້ອງເດີ. ເພິ່ນປີ້ງອັນນີ້ຈາກໄປເດ້ຕອນກາງຄືນນີ້ ປີ້ງຮອດດອກ. ເອົາ ຍັງອີກ ຍັງຜູ້ໜຶ່ງ ຫຼືຍັງຜູ້ໃດ? ຕອນເຊົ້າ ຕອນເຊົ້າພີ່ນ້ອງ ຕອນເຊົ້າມື້ນີ້ມື້ທີສອງ. ບັນຍາກາດຕອນເຊົ້ານີ້ ເຂົາຜູກແຂນແລ້ວແລ້ວເດ້. ມີແຕ່ພວກເຮົາມອດເຄື່ອງສຽງ ຫາວິທີກູ້ເຄື່ອງສຽງ. ຕອນນີ້ກູ້ເຄື່ອງສຽງພີ່ນ້ອງ ຕູ້ power amp ຕ່າງໆນີ້ຂຶ້ນລົດໝົດແລ້ວ ກູ້ແລ້ວບັດນີ້. ນີ້.